ສະບາຍດີ, ພົບກັບຊ່ອງບ່າວອຸລິວອີກຄືເກົ່າ. ສຳລັບໃນຕອນເຊົ້າຂອງວັນທີ 26 ກັນຍາ ປີ 2025 ທາງໂຮງຮຽນສາມັນມິດຕະພາບຄຳມ່ວນກວາງບິງ ໄດ້ອອກແຮງງານລວມ ໂດຍໄດ້ຮັບແຈ້ງການຈາກພະແນກສຶກສາທິການ ແລະ ກິລາແຂວງຄຳມ່ວນ ໃຫ້ພວກເຮົາໄດ້ອອກແຮງງານລວມ. ທາງໂຮງຮຽນສາມັນມິດຕະພາບຄຳມ່ວນກວາງບິງ, ໂຮງຮຽນ ມ.ປາຍທ່າແຂກ, ໂຮງຮຽນສາມັນກິນນອນຊົນເຜົ່າ, ໂຮງຮຽນສຶກສາສົງ ເປັນໂຮງຮຽນທີ່ອ້ອມຂ້າງພະແນກສຶກສາທິການ ແລະ ກິລາແຂວງ ແລະ ໂຮງຮຽນຈາກໃນຕົວເມືອງທ່າແຂກ ແມ່ນໄດ້ອອກແຮງງານລວມເພື່ອຕ້ອນຮັບກອງປະຊຸມອົງຄະນະພັກເນາະ ຂອງແຂວງ. ບັນຍາກາດອອກແຮງງານລວມກໍເຕັມໄປດ້ວຍຄວາມເບີກບານມ່ວນຊື່ນ ຫຼືວ່າຟົດຟື້ນເນາະ. ນ້ອງໆແຕ່ລະຄົນຖືວ່າກະກຽມອຸປະກອນ ບໍ່ວ່າຈະເປັນໄມ້ຟອຍ ຫຼືວ່າຖົງຢາງດຳ. ພໍມາຮອດຕອນແລງ, ທາງໂຮງຮຽນສາມັນມິດຕະພາບຄຳມ່ວນກວາງບິງ ນຳພາໂດຍຜູ້ອຳນວຍການໂຮງຮຽນ ພ້ອມດ້ວຍຄະນະ ມາອອກແຮງງານລວມເທພື້ນ ເຮັດບ່ອນໄວ້ຂີ້ເຫຍື້ອ. ບັນຍາກາດກໍເຕັມໄປດ້ວຍຄວາມມ່ວນຊື່ນຄືກັນກັບຕອນເຊົ້າເນາະ ພີ່ນ້ອງເນາະ. ບັນຍາກາດກໍມີຝົນຟອຍເລັກນ້ອຍ ແຕ່ກໍບໍ່ເປັນອຸປະສັກເນາະ ເພາະວ່າບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຜ່ານຜ່າ, ບ່ອນໃດຊາດຕ້ອງການຊາວໜຸ່ມຂານອາສາຢ່າງແນ່ນອນເນາະ. ຖືວ່າບັນຍາກາດກໍເຕັມໄປດ້ວຍຄວາມມ່ວນຊື່ນຄືກັນກັບຕອນເຊົ້າເນາະ. ແຂ່ງຝົນໄປເລັກນ້ອຍ, ທາງຄູອາຈານຂອງພວກເຮົາ ແລະ ກໍນ້ອງນັກຮຽນຂອງພວກເຮົາ ກໍໄດ້ມີການຂຸດເອົາຕໍໄມ້, ຕໍໄມ້ກໍເປັນຕໍໄມ້ຂະຍຸງໄດ໋ ຕໍໄມ້ນະ ກໍບໍ່ແມ່ນນະ, ອັນນີ້ແມ່ນຕໍໄມ້ທີ່ວ່າ ຕໍໄມ້ວິກເນາະ, ຖືວ່າເພິ່ນຕັດໄປແລ້ວ ແຕ່ວ່າຍັງກີດຂວາງຢູ່ເນາະ ເລັກນ້ອຍເນາະ, ກໍບໍ່ໄດ້ເປັນອຸປະສັກຫຍັງຫຼາຍ. ນີ້ກໍແມ່ນທາງອາຈານແກ້ວວຽງໄຊ ວົງພະຈັນ, ທາງອາຈານຄູນ, ທາງອາຈານເສີມ ຊົນລາ, ທາງອາຈານອາເລັກ, ທາງອາຈານຕົງ ຍະຊາ, ແລ້ວກໍອ້າຍນ້ອຍ ອາຈານນ້ອຍ ພອນພິລົມ ແລ້ວກໍອາຈານວັດຊະລະ ກຽດລົງລົບ. ຖືວ່າຄະນະເຮົາແມ່ນພ້ອມໜ້າພ້ອມຕາ ພ້ອມດ້ວຍນ້ອງນັກຮຽນ ທີ່ວ່າຈະມາເທພື້ນໃນມື້ນີ້ເນາະ. ພວກເຮົາກໍໄດ້ມີການປັບພື້ນ ປັບບ່ອນທີ່ເຮົາຈະເທກັບພວກນ້ອງໆ ທີ່ວ່າຊາວໜຸ່ມຂອງພວກເຮົາເນາະ. ບັນຍາກາດກະເຕັມໄປດ້ວຍຄວາມເບີກບານມ່ວນຊື່ນ. ນີ້ທາງອາຈານເສີມເພິ່ນກະຖົມຮູນ້ຳເນາະ ທີ່ວ່າມັນເຊາະມັນເຈື່ອນ. ນ້ອງໆຂອງພວກເຮົາກະບໍ່ຍອມເຂົ້າຮົ່ມເນາະ, ອາຈານບໍ່ເຂົ້າ ເພິ່ນກໍບໍ່ເຂົ້າ ເພິ່ນວ່າ. ຖືວ່າເກັ່ງຫຼາຍເນາະ ຊາວໜຸ່ມຕະລຸມບອນຂອງພວກເຮົາ. ຈັກໜ້ອຍອາຈານຕົງເພິ່ນກໍຊູສອງນິ້ວອີກນີ້ເນາະ. ໂອ້ ບໍ່ທຳມະດາທາງອາຈານຕົງມື້ນີ້. ຂໍຂອບໃຈເນາະ, ມີຫຍັງຈະລາຍງານຂ່າວຕໍ່ໃນມື້ໜ້າເນາະ.